ສະບາຍດີ. ເນື່ອງໃນໂອກາດສົ່ງທ້າຍປີເກົ່າເນາະ ຕ້ອນຮັບປີໃໝ່ 2019 ຈະມາເຖິງນີ້ ຂ້າພະເຈົ້າກໍຂໍອວຍພອນໃຫ້ທຸກທ່ານເນາະ ປີໃໝ່ນີ້ຈົ່ງມີສຸຂະພາບແຂງແຮງ ປະສົບແຕ່ຄວາມຜາສຸກ ຄວາມຈະເລີນ ປາດຖະໜາສິ່ງໃດສົມຫວັງທຸກປະການ ຄິດເງິນກໍໄດ້ເງິນ ຄິດທອງໄດ້ທອງ ທຸລະກິດຈະເລີນຮຸ່ງເຮືອງຕະຫຼອດໄປ. ຂໍຂອບໃຈ. ສະບາຍດີ. ຂ້າພະເຈົ້າ ພົງປະເສີດ ກະລະຍາ ໃນນາມຜູ້ບໍລິຫານ ວາຊາບິ ແຄຊແອນແຄຣີ ເນາະ. ເນື່ອງໃນໂອກາດປີໃໝ່ 2018 ກ້າວຫາ 2019 ຕາງໜ້າຂອງວາຊາບິເຮົາ ຊຶ່ງຫາກໍເປີດໄດ້ປະມານເດືອນປາຍເນາະ, ເຮົາເປີດເປັນທາງການວັນທີ 16 ເດືອນ 11 2018 ເມື່ອກີ້ນີ້. ຖືວ່າເຮົາຂໍອວຍພອນໃຫ້ແກ່ພໍ່ແມ່ພີ່ນ້ອງປະຊາຊົນທີ່ເປັນລູກຄ້າ ແລ້ວກະທັງເປັນລູກຄ້າເກົ່າ ລູກຄ້າໃໝ່ທີ່ຈະມາໃໝ່ນີ້ ທີ່ມາສະໜັບສະໜູນທາງວາຊາບິຂອງເຮົາ ເພາະເປັນຫ້າງເປັນຂອງຄົນລາວ ແລ້ວກະຂໍໃຫ້ອວຍພອນໃຫ້ທຸກຄົນມີສຸຂະພາບແຂງແຮງ ພະລານາໄມສົມບູນ ຄອບຄົວມີຄວາມສຸກ ໂດຍສະເພາະມາຊັອບປິງຢູ່ທາງຫ້າງເຮົາ ໃນປີໃໝ່ທີ່ມານີ້ ຂໍໃຫ້ພອນພີ່ນ້ອງທຸກຄົນຈົ່ງມີສຸຂະພາບແຂງແຮງ. ຂອບໃຈ. ສະບາຍດີ, ຂ້າພະເຈົ້ານາງ ວິໄລພອນ ອິນທະນົງ ນະ ເຈົ້າຂອງຮ້ານ I'm Fine Thank You ສາຂານະຄອນຫຼວງວຽງຈັນເນາະ ຢູ່ສູນການຄ້າວຽງຈັນເຊັນເຕີຊັ້ນ 1. ໃກ້ຊິຮອດວາລະໂອກາດປີໃໝ່ນີ້ ກະຂໍຂອບອົກຂອບໃຈກັບລູກຄ້າທຸກທ່ານທີ່ວ່າໄດ້ມາອຸດໜູນສິນຄ້າຢູ່ທາງຮ້ານຂອງພວກເຮົາເນາະ ແລະກະຂໍອວຍພອນໃຫ້ກັບລູກຄ້າທຸກທ່ານຈົ່ງມີແຕ່ສຸຂະພາບແຂງແຮງ ກິດຈະການທີ່ທຸລະກິດຈະເລີນກ້າວໜ້າ ເຮັງໆ ເຮັງໆ ເນາະ. ຂອບໃຈຫຼາຍໆ. ໂດຍ ກໍສະບາຍດີເນາະ ລູກຄ້າເຈມາດທຸກຄົນເນາະຄັບເນາະ ທີ່ມາໃຊ້ບໍລິການກັບຫ້າງເຈມາດດົງໂດກເຮົາເນາະ. ປີນີ້ກະໃກ້ເທດສະການປີໃໝ່ແລ້ວເນາະຄັບເນາະ ກະຂອບຄຸນລູກຄ້າທຸກຄົນທີ່ມາໃຊ້ບໍລິການກັບຫ້າງເຈມາດຂອງເຮົາ. ຂໍອວຍພອນໃຫ້ລູກຄ້າທຸກຄົນນະຄັບເນາະ ໃຫ້ມີຄວາມສຸກ ສຸກກາຍສຸກໃຈ ແລ້ວກະເຮັດຫຍັງກະຈະເລີນຮຸ່ງເຮືອງ ສຸຂະພາບແຂງແຮງສູ່ຜູ້ສູ່ຄົນນະຄັບເນາະ. ຂໍຂອບໃຈຫຼາຍໆນະຄັບ. ສະບາຍດີ. ເຮົາເຈົ້າຂອງຮ້ານນາງແມວຕະຫຼາດຊ່າງຈຽງເນາະ ໃນເນື່ອງໂອກາດປີເກົ່າຕ້ອນຮັບປີໃໝ່ ເຮົາມາຂໍອວຍພອນໃຫ້ລູກຄ້າທຸກໆທ່ານທີ່ເຂົ້າມາໃຊ້ບໍລິການໃນຮ້ານຂອງເຮົາ ຂໍໃຫ້ທຸກທ່ານມີສຸຂະພາບແຂງແຮງ ຄ້າຂາຍລ່ຳລວຍເນາະ ໂຊກດີປີໃໝ່. ຂອບໃຈເດີ. ເຈົ້າ ສະບາຍດີເນາະ ອັນນີ້ແມ່ນສັນເດີ ເປັນເຈົ້າຂອງຮ້ານເສີມຄວາມງາມເນາະ ແລະ ເປັນເຈົ້າຂອງແບຣນຜະລິດຕະພັນ S Beauty ເຊິ່ງເປັນແບຣນຂອງຄົນລາວນັ້ນເອງ ແລະ ເນື່ອງໃນໂອກາດປີໃໝ່ເນາະ ຢາກຈະມາອວຍພອນໃຫ້ລູກຄ້າທຸກໆທ່ານທີ່ມາໃຊ້ບໍລິການທີ່ຮ້ານຂອງພວກເຮົາ ຮ້ານສັນເສີມສວຍ ແລະ ທີ່ມາອຸດໜູນເຄື່ອງສຳອາງຕ່າງໆເນາະ ຢາກໃຫ້ລູກຄ້າທຸກໆທ່ານຈົ່ງມີແຕ່ຄວາມສຸກ ຄວາມມັ່ງມີເນາະ ຄວາມຈະເລີນຮຸ່ງເຮືອງຕະຫຼອດໄປ ຕະຫຼອດໄປເລີຍເນາະ. ຂໍຂອບໃຈ. ສະບາຍດີປີໃໝ່. ທາງຮ້ານເຮົາມາຂໍຂອບໃຈລູກຄ້າທີ່ມາອຸດໜູນສິນຄ້າທາງຮ້ານ. ຂໍໃຫ້ມີແຕ່ຄວາມສຸກສົມຫວັງ ປະສົບຜົນສຳເລັດທຸກສິ່ງທຸກຢ່າງ. ຂໍຂອບໃຈ. ໃນວາລະໂອກາດສົ່ງທ້າຍປີເກົ່າ ແລ້ວກໍຕ້ອນຮັບປີໃໝ່ເນາະ ເລດີ້ຕາງໜ້າຜູ້ບໍລິຫານຂອງທາງດີໄລຫຼວງພະບາງ ຂໍອວຍພອນໄຊອັນປະເສີດເນາະ ໃຫ້ແກ່ບັນດາທຸກໆທ່ານເລີຍທີ່ວ່າຮັບຊົມວິດີໂອໂຕນີ້ ໃຫ້ມີສຸຂະພາບທີ່ວ່າແຂງແຮງ ອາຍຸໝັ້ນຂວັນຍືນ ພໍ່ຄ້າຊາວຂາຍເຊັ່ນດຽວກັນເນາະ ບໍ່ວ່າຊິເຮັດອັນໃດເນາະ ປະກອບອາຊີບໃດກໍຕາມ ກໍຂໍໃຫ້ຍອດຂາຍທະລຸເປົ້າໄປຫຼາຍໆ ຈະເລີນຮຸ່ງເຮືອງກັນໝົດທຸກໆຄົນເດີ. ສະບາຍດີປີໃໝ່.